ຈະເລີນສຸກ ຈະເລີນພອນ ອອກຕົນຍາດໂຍມ. ມື້ນີ້ກໍມາຖັກພອຍເນາະ ວ່າງໆກະ ຖ້າໃຜບໍ່ເຄີຍຖັກ ບໍ່ຮູ້ດອກວ່າຖັກພອຍຄວາມທຸກສ່ຳໃດ ແມ່ອອກເອີຍ. ມືຈົນໂປ້ຖັກພອຍ ຄັນໄປຊື້ເຂົາຢ່າເວົ້າວ່າແພງເດີ ຖັກພອຍດ້ວຍຄວາມລຳບາກ. ຄັນມີຂາຍນີ້ອາຍາບໍ່ຖັກເອງຊ້ຳນີ້ ຖັກເອງນີ້ມັນກວ່າ ແລ້ວກໍຄັກກວ່າອີກ. ອັນນີ້ມັນບໍ່ມີຂາຍ ມັນມີຂາຍແຕ່ພອຍສັ້ນ. ຄັນມີຂາຍອາຍາກໍຊິຊື້ຄືກັນ. ຖ້າເຫັນເຂົາເຈົ້າຂາຍຢ່າເວົ້າວ່າແພງ ຄືຮັງເຜິ້ງເດ້ ແມ່ອອກເດ້. ເອົາ ຈັກໜ້ອຍເຮົາຊິໄປສອນວິທີໄວ້ພອຍ ຊິໄປມັດພອຍກ່ອນ. ຕອນນີ້ກໍຖັກກໍມັດລຽບຮ້ອຍແລ້ວ. ອາດຕະມາເຄີຍເຫັນເຂົາເຈົ້າຂາຍຢູ່ໃນມຸກ ໃນລາວ ບໍ່ຮູ້ວ່າບ້ານໃດຂາຍ ຄັນມີຂາຍກໍຊິຊື້ເອົາ. ແຕ່ວ່າຖັກນີ້ຄັກ ຖັກນີ້ຄັກກວ່າ ຄັກກວ່າຊື້ອີກ ຕາມໃຈມັກເລີຍ. ບັດນີ້ຊິມາສອນວິທີໄວ້ພອຍເດີນີ້ ຫ້າມໄວ້ແບບຊີ້ເດັດຂາດ. ໄວ້ພອຍໄວ້ນີ້ນີ້ ຍໍ ຫາວິທີຕັ້ງໄວ້ຊີ້ນີ້ ຕັ້ງໄວ້ຊີ້ເດີ ໄວ້ພອຍນີ້ ບໍ່ໃຫ້ປາຍມັນນີ້ກະທົບກັບໄວ້ຊີ້ ມັນຍໍແລ້ວມັນປັດຍາກ ແມ່ອອກເອີຍ. ວິທີອັນນີ້ ທີ່ໄວ້ພອຍນີ້ເດີ ຢ່າງຖືກຕ້ອງ ຕ້ອງໄວ້ແບບນີ້ ອອກຕົນຍາດໂຍມ. ເຫັນບໍ່ນີ້ ພອຍໄວ້ບໍ່ຖືກວິທີນີ້ ເຫັນບໍ່? ງົດນີ້ ເຫັນບໍ່ນີ້? ນີ້ເຂົາເຈົ້າປົງລົງໄວ້ຊີ້ ບໍ່ໄດ້ຕັ້ງຂຶ້ນຊີ້ ໝຸ່ນໝົດພອຍນີ້ ໃຊ້ບໍ່ໄດ້ ປັດກໍບໍ່ມ່ວນ. ຕົວນີ້ກໍຄືກັນນີ້ ເຫັນບໍ່? ຈັກຍໍນີ້ ເຂົາເຈົ້າໄວ້ ຕັ້ງລົງໄວ້ຊີ້. ນີ້ວິທີໄວ້ພອຍທີ່ຖືກຕ້ອງ ຕ້ອງໄວ້ແບບຊີ້ ບໍ່ໃຫ້ປາຍມັນຍໍ ປັດມັນຊິມ່ວນ. ເອົາ ໃຜເຫັນຄລິບນີ້ກະຝາກກົດໄລກົດແຊແດ່ເດີ. ຖ້າເຫັນຄລິບນີ້ມີປະໂຫຍດ ຂໍຈົ່ງເປັນບຸນເປັນກຸສົນເດີ. ສາທຸ.